ແລງຂອງເຮົາທຸກຄົນ. ສະບາຍດີຕອນແລງເດີທຸກຄົນ, ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງນ້ອງຄິງສາວລາວຄືເກົ່າທຸກຄົນ. ມື້ນີ້ກະມາພົບພໍ້ໃນບັນຍາກາດຍາມແລງເດີພີ່ນ້ອງ. ກ່ອນທີ່ເຂົ້າໄປຮັບຊົມຄລິບກະຝາກກົດໄລກົດແຊ ແລ້ວກະຄອມເມັນມາໃຫ້ກຳລັງໃຈນ້ອງຄິງແດ່ເດີພີ່ນ້ອງ. ຕອນນີ້ກະນີ້ທຸກຄົນ ເຮົາໄດ້ເຫັດ ໄດ້ເຫັດປວກພີ່ນ້ອງ ຊິມາລ້າງເຫັດປວກ ຊິອອມກິນຕອນແລງເນາະພີ່ນ້ອງ. ທາງຫຼັງແມ່ນອັນນັ້ນ ເຮົາຕົ້ມໝາກເຂືອ ເຮົາຊິເຮັດອັນນັ້ນ ເຮັດມ້ຽນໝາກເຂືອນະພີ່ນ້ອງ. ເຫັດປວກກະອັນນີ້ກະໄດ້ຫຼາຍເຕີບຢູ່ທຸກຄົນນີ້. ມື້ວານນີ້ກະອັນນັ້ນ ກິນແກງໜໍ່ໄມ້ໃສ່ເຫັດປວກ ແຕ່ວ່າອັນນັ້ນ ເຮົາໄດ້ເຫັດປວກບໍ່ຫຼາຍດອກທຸກຄົນ ໄດ້ໜ້ອຍໜຶ່ງ. ຕອນແລງມື້ນີ້ເຮົາກະຊິມາອອມເຫັດປວກ ແລ້ວກະອັນນັ້ນ ອອມເຫັດປວກ ແລ້ວກະຊິອັນນັ້ນ ເຮັດມ້ຽນໝາກເຂືອນະ ກິນຕອນແລງ. ຄືນນີ້ກະຝົນອັນນັ້ນຕົກເບິດຄືນເລີຍພີ່ນ້ອງ ຕົກແຮງບັກແຮງໆພຸ້ນນະ ຄືນນີ້ນະ. ຈົນອັນ 2 ທິດປາຍແລ້ວໄດ໋ ຝົນຕົກຍັງບໍ່ທັນເຊົາເທື່ອເນາະ ຕົກຕະຫຼອດ. ເຮົາລ້າງແລ້ວແລ້ວທຸກຄົນ ຊິມາໃສ່ໝໍ້. ຊິມາອັນເຮັດມ້ຽນໝາກເຂືອຕໍ່ທຸກຄົນ. ນີ້ເຮົາຕົ້ມລຽບຮ້ອຍແລ້ວ ມີຫົວປີ ແລ້ວກະກະຫຼ່ຳ ແລ້ວກະໝາກເຂືອສາມໜ່ວຍ. ເຮົາຊິເຮັດມ້ຽນເນາະ. ກິນຍາມໃດຄືອັນນັ້ນ ຊິຮ້ອງຊິໄຫ້ເລີຍພີ່ນ້ອງ. ຕາຫຍັງແດງເບິດ. ຄວັນໄຟກໍໄປທົ່ວອັນນີ້ເຮືອນເລີຍ. ເອົາສີ່ໜ່ວຍອອກ ເຜັດດິບ ເອົາສີ່ໜ່ວຍ ໃສ່ຫຼາຍຢ່າງມັນເຜັດ. ໃສ່ຫົວຜັກທຽມ ແລ້ວກະຫົວຫອມບົວ ເຮົາຈີ່ແລ້ວ. ດຽວອັນນັ້ນຊິເອົາປາເຮັດອັນນັ້ນ ຕຳກັບອັນນີ້ ກັບໝາກເຂືອນະ. ເມນູຕອນແລງມື້ນີ້ກະເຫັດ ແລ້ວກະມ້ຽນໝາກເຂືອນະທຸກຄົນ. ເຮົາເຮັດອັນນັ້ນ ເຮົາຊິຕຳເຫັດມ້ຽງກະເຮົາເຮັດມ້ຽງ ບໍ່ແມ່ນເຮັດມ້ຽງ ເອົາໃສ່ໝາກເຂືອສາມໜ່ວຍ. ມີມະເຂືອ ບໍ່ມີຫຍັງຫຼາຍພີ່ນ້ອງ ປາແດກ ແປ້ງນົວ. ແລ້ວກໍຊິມາແກງເຫັດຕໍ່. ຊອຍອັນນີ້ຫອມປົ່ນໃສ່ເນາະ. ເຂົ້ານີ້ພີ່ນ້ອງ. ຕົບອີແວ່ທີ່ກຽມເລີຍນີ້. ໂອ້ຍ ໂອ້ຍ ເອົາເພື່ອນມາຕົວລູກ. ແກງເຫັດເຮົາກໍສຸກຮຽບຮ້ອຍແລ້ວທຸກຄົນ. ເຮົາອັນນັ້ນໃສ່ນ້ຳໜ້ອຍດຽວ ແຕ່ວ່າອັນນີ້ ເພາະວ່າເຫັດມັນກໍມີນ້ຳນະ. ນີ້ອາຫານແລງຂອງເຮົາທຸກຄົນ ມາເດີ ມາກິນເຂົ້ານຳກັນເນາະ. ຈະມີແກງເຫັດ ແລ້ວກະມ້ຽນໝາກເຂືອເນາະ. ນີ້ ກິນກັບເຂົ້າຈ້າວຮ້ອນໆເນາະພີ່ນ້ອງ. ມາເດີ ມາກິນເຂົ້າແລງນຳກັນພີ່ນ້ອງ.